ຍ່າງອອກມາແຕ່ບ້ານ ຫາກໍຮອດທົ່ງນານີ້ ອາກາດກໍໂຄດແດດໂຄດຮ້ອນເລີຍທຸກຄົນນະເນາະ. ແຕ່ລະປີນີ້ ບ່າວສີກໍເຄີຍຢູ່ຫາກິນຫາໜໍ່ໄມ້ແຖວທົ່ງໜອງຄາ ຫຼືວ່າແຖວຫ້ວຍເຕວເນາະ ເຂດຢາງພາລາທຸກຄົນເອີຍ ແຕ່ລະປີນະ. ປີກາຍນີ້ຍັງວ່າຂີ່ລົດເນາະ ຍັງວ່າຂີ່ລົດ ປີນີ້ນີ້ ໂອ້ ເສດຖະກິດແນວນີ້ທຸກຄົນເອີຍ ນ້ຳມັນກະແພງ ກະເລີຍມື້ນີ້ກະມາຫາໜໍ່ໄມ້ເກັບຍອດບົນທຸກຄົນເນາະ ແຖວເຂດໜອງຄາ ຫຼືວ່າແຖວອັນນີ້ຫ້ວຍເຕວເນາະ. ມີແຕ່ວ່າເຮົາໄປຕິດຕາມຮັບຊົມເບິ່ງນຳກັນທຸກຄົນເອີຍ. ມື້ນີ້ຊິໝານຫຼືບໍ່ເນາະ ຊ່ວງນີ້ກະບ່າວສີກະຂໍປະຢັດກ່ອນ ຂໍປະຢັດແຫຼະ ບໍ່ມີເງິນໃສ່ນ້ຳມັນລົດທຸກຄົນເອີຍ. ເສດຖະກິດມັນເປັນແນວນີ້ເນາະ ທາງບ້ານເຮົາກະພິລຶກໂພດເນາະ. ເຂົາເຈົ້າຂາຍນ້ຳມັນແກ້ວໜຶ່ງ 50-60 ພັນກີບ ບໍ່ໄຫວ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ເຂົ້າມາຮັບຊົມທຸກໆທ່ານ. ກະມື້ນີ້ເນາະ ບ່າວສີກະໄດ້ພາພີ່ພານ້ອງໄປຮັບຊົມວິຖີຊີວິດເນາະ ຫາຢູ່ຫາກິນທຸກຄົນນະເນາະ. ກະຄືມື້ນີ້ບ່າວສີກະຫາວ່າຊິໄປຫາຍອດບົນ ແລ້ວກະຫາເກັບໜໍ່ໄມ້ໄຜ່ປ່າທຸກຄົນເອີຍ. ເຫັນວ່າຄົນທາງບ້ານເຮົານີ້ກະ ເຂົາໄດ້ກິນຍອດບົນແລ້ວຍາມນີ້ທຸກຄົນເອີຍ. ເຫັນວ່າເພິ່ນໄດ້ກິນຍອດບົນແລ້ວທຸກຄົນນະເນາະ ແຕ່ວ່າບໍ່ຮູ້ວ່າເພິ່ນຊິເກັບແຖວໃດໄດ໋ທຸກຄົນ. ບ່າວສີກະຮູ້ແຕ່ຈຸດດຽວ ຢູ່ຫ້ວຍເຕວ ຫຼືວ່າອັນນີ້ເຂດຍອດບົນເນາະ ພຸ້ນລະຮອດສວນຢາງພາລາ ກາຍຢາງພາລາພຸ້ນລະທຸກຄົນເອີຍ. ກະມື້ນີ້ກະມາຜູ້ດຽວເນາະ ຊິໄດ້ຍ່າງນີ້ລະ ກວ່າຊິຮອດຈຸດໝາຍ ຫຼືວ່າຮອດຈຸດທົ່ງໜອງ ອັນນີ້ໜອງບົນເນາະ ຫຼືວ່າຍອດບົນ. ມື້ນີ້ລຸຍຜູ້ດຽວທຸກຄົນເນາະ. ມື້ເຊົ້ານີ້ກະບ່າວສີກະວ່າ ອັນນີ້ໄປກັບນ້ອງຊາຍໄດ໋ ມື້ເຊົ້າວ່າຊິໄປສອງຄົນມື້ເຊົ້ານີ້. ພໍດີບ່າວສີຖ້ານ້ອງຊາຍບັກດົນໆເນາະ ບໍ່ເຫັນເພິ່ນມາຫາລິນມາຫາເຮົານະ. ກະເລີຍບ່າວສີກະໄດ້ໄປຫາເພິ່ນຮອດເຮືອນ ແລ້ວກະໄດ້ຖາມເພິ່ນ ເພິ່ນວ່າບໍ່ ອັນນີ້ບໍ່ມີເວລາເນາະ ເພິ່ນວ່າພັກຜ່ອນ ບໍ່ໄປມື້ນີ້ ເພິ່ນວ່າຊິໄປມື້ອື່ນເນາະ. ແຕ່ວ່າບ່າວສີນີ້ ໂອ້ ຢາກແຮງ ຢາກກິນຜັກນີ້ແຫຼະ ຍອດບົນ ຫຼືວ່າຊິອັນນີ້ເກັບໜໍ່ໄມ້ເນາະ. ຄັນໄດ້ແລ້ວກະຊິເມືອອັນນີ້ເຮັດຢູ່ເຮັດກິນນີ້ໄດ໋ທຸກຄົນ ມື້ນີ້ເຮັດຢູ່ເຮັດກິນກະຄື ຄັນເຮົາໄດ້ນະ ສິ່ງທີ່ເຮົາຕ້ອງການຫັ້ນກະຄືຍອດບົນກັບໜໍ່ໄມ້ເນາະ ກະຊິໄດ້ເມືອເຮັດແກງໜໍ່ໄມ້ໃສ່ຍອດບົນເນາະ ແຊບໆທຸກຄົນເນາະ. ມີແຕ່ວ່າອັນນີ້ໄປຕິດຕາມຮັບຊົມເບິ່ງນຳກັນລະທຸກຄົນເອີຍເນາະ. ບໍ່ຮູ້ວ່າຊິໝານຫຼືບໍ່ໃດທຸກຄົນເນາະ. ໄປທຸກຄົນ ມາຜູ້ດຽວອີກແລ້ວທຸກຄົນເອີຍ ບໍ່ມີທີມງານ ບໍ່ມີໝູ່ຄູ່ ຫາຢູ່ຫາກິນ ກະໃຊ້ຊີວິດຜູ້ດຽວນີ້ແຫຼະ. ໂອ້ຍ ມື້ເຊົ້ານີ້ວ່າ ອັນນີ້ໄປກັບນ້ອງຊາຍມື້ເຊົ້ານີ້ ວ່າຊິໄປສອງຄົນເດີມື້ເຊົ້ານີ້. ບ່າວສີກະຖ້າຈົນບັກດົນໆເນາະ ຊົ່ວໂມງໜຶ່ງ 2 ຊົ່ວໂມງ ບໍ່ເຫັນເພິ່ນມາຫາເຮົາຢູ່ເຮືອນ. ພໍດີບ່າວສີກະໄດ້ໄປຫາເພິ່ນຢູ່ເຮືອນ ເພິ່ນກະວ່າຄາວຽກເນາະ. ຄັນວ່າຮູ້ວ່າເພິ່ນຄາວຽກ ກະຊິໄປຜູ້ດຽວແຫຼະ ວ່າຊິໄປແຕ່ເຊົ້າແຫຼະທຸກຄົນເອີຍເນາະ. ກວ່າຊິຍ່າງມາຮອດທົ່ງຍອດບົນ ແຖວເຂດຫ້ວຍເຕວ ໄກເຕີບທຸກຄົນເອີຍເນາະ. ອອກມາຈາກບ້ານຫາຫ້ວຍເຕວ ປະມານ 3-4 ຫຼັກທຸກຄົນ ຍ່າງມາໄດ໋ນີ້ ກວ່າຊິຮອດຫັ້ນ ພໍດີຊົ່ວໂມງໜຶ່ງ 2 ຊົ່ວໂມງພຸ້ນແຫຼະ. ອັນນີ້ກະຊົ່ວໂມງເວລາກະ 9 ໂມງແລ້ວເດ້. ໂອ້ ສວຍໆ ມື້ນີ້ມາຊ້າທຸກຄົນເອີຍ ຢ້ານບໍ່ທັນແຫຼະ ເຂົາເຈົ້າຊິເກັບກ່ອນແຫຼະເນາະ. ໂອ້ ຕອນນີ້ກະບ່າວສີກະຍ່າງກຳລັງຮອດທາງຊອຍ ທາງເມືອນານີ້ແຫຼະ. ຍາມນີ້ກະປະມານແບບນີ້ແຫຼະ ທາງອັນນີ້ ເມືອນາທາງບ້ານເຮົາທຸກຄົນເອີຍ ມີແຕ່ຊາຍທັງນັ້ນ. ນີ້ຂີ່ລົດກໍຍາກ ຊາຍເຕັມທາງເລີຍ. ໂອ້ ອາກາດໂຄດຮ້ອນເລີຍ. ຊົ່ວໂມງເວລາກະ 10 ໂມງ ຫາກະຍ່າງຮອດທົ່ງນາ. ໂອ້ ຍັງອີກໄກທຸກຄົນເອີຍ ປະມານຍັງອີກ 2 ຫຼັກ ຫຼື 3 ຫຼັກເນາະ ໄກທີ່ສຸດກວ່າຊິຮອດສວນຢາງພຸ້ນລະ. ຕອນນີ້ເຮົາກຳລັງຮອດທົ່ງນາເລີຍນີ້. ໂອ້ ອາກາດກໍແດດຮ້ອນແທ້ 10 ໂມງເດ້ ຊົ່ວໂມງເວລານີ້. ອາກາດຮ້ອນທຸກຄົນເອີຍ. ລຸຍຜູ້ດຽວມື້ນີ້ ລຸຍຜູ້ດຽວຄືເກົ່າ ບໍ່ມີທີມງານ ບໍ່ມີໝູ່ຄູ່ເນາະ. ກວ່າຊິຮອດທົ່ງອັນນີ້ ທົ່ງໜອງ ເຂົາຮຽກວ່າທົ່ງໜອງອີ່ຫຍັງນະ ລືມແລ້ວ ຈື່ແຕ່ວ່າທົ່ງອັນນີ້ ຍອດບົນ ເຂດອັນນີ້ ຫ້ວຍແຕ້ວຫັ້ນແຫຼະເນາະ. ກວ່າຊິຍ່າງຮອດພຸ້ນ ຍັງອີກ 2 ຊົ່ວໂມງ ຍັງອີກ 2 ຫຼັກເນາະ 2 ຫຼັກກວ່າໆ 2 ກິໂລນີ້ແຫຼະ ກວ່າຊິຮອດທຸກຄົນ. ຕອນນີ້ກໍອາກາດໂຄດຮ້ອນເລີຍ ທັງຮ້ອນທັງແດດ. ໂອ້ ຍ່າງອອກມາແຕ່ບ້ານນີ້ ຫາກໍຮອດທົ່ງນາທຸກຄົນເອີຍ. ອາກາດແດດເລີຍທຸກຄົນ. ພຸ້ນແຫຼະ ວິດຈາກອັນນີ້ທົ່ງນາເຮົາ ແລ້ວກະໄດ້ອັນນີ້ບຸປ່າບຸດົງ ແລ້ວກະກວ່າຊິຮອດທົ່ງຍອດບົນ ເພາະວ່າເຂດແຖວນີ້ມີແຕ່ອັນນີ້ ໄຜ່ໄມ້ປ່າທຸກຄົນ ນີ້ເນາະ ເປັນໄຜ່ໄມ້ເນາະ ກໍໄຜ່ ກໍໄຜ່ປ່ານີ້ແຫຼະ ບໍ່ແມ່ນໄຜ່ໄມ້ປ່າ ກໍໄຜ່ປ່າທຸກຄົນ. ເຂດນີ້ນີ້ ນີ້ ກວ່າຊິຮອດອັນນີ້ທົ່ງຍອດບົນພຸ້ນແຫຼະເນາະ. ຖ້າວ່າມີປີນີ້ ເຂົາເຈົ້າໄດ້ເຮັດໄຮ່ເຮັດສວນນີ້ ໜໍ່ໄມ້ກະມີເນາະ. ຄັນວ່າບໍ່ມີຄົນອັນນີ້ ທາງໄຮ່ທາງສວນປີນີ້ນີ້ ໜໍ່ໄມ້ປ່ານີ້ຄືຊິບໍ່ມີແຫຼະເນາະ ເພາະວ່າກໍໄຟອັນນີ້ ປ່ານີ້ ຮອດລະດູຝົນຕົກພຸ້ນແລ້ວ ມັນຈັ່ງເກີດເນາະ ມັນຈັ່ງອອກເປັນໜໍ່ໄມ້ ຄົນເອີຍ. ຍ່າງອອກມາແຕ່ບ້ານ ຫາກໍຮອດທົ່ງນານີ້ ອາກາດກໍໂຄດແດດໂຄດຮ້ອນເລີຍທຸກຄົນນະເນາະ. ແຕ່ລະປີນີ້ ບ່າວສີກະເຄີຍຫາຢູ່ຫາກິນ ຫາໜໍ່ໄມ້ແຖວອັນນີ້ ທົ່ງໜອງຄາ ຫຼືວ່າແຖວຫ້ວຍແຕ້ວເນາະ ເຂດຢາງພາລາທຸກຄົນເອີຍ ແຕ່ລະປີນະ. ປີກາຍນີ້ຍັງວ່າຂີ່ລົດເນາະ ຍັງວ່າຂີ່ລົດ ປີນີ້ນີ້ ໂອ້ ເສດຖະກິດແນວນີ້ທຸກຄົນເອີຍ ນ້ຳມັນກະແພງ. ທາງບ້ານເຮົານີ້ເຂົາຂາຍນ້ຳມັນນີ້ກະແກ້ວໜຶ່ງເນາະ ນ້ຳມັນບໍ່ໄດ້ ອັນນີ້ນ້ຳມັນບໍ່ເຕັມແກ້ວເນາະ ແກ້ວໜຶ່ງມັນຖືກຢູ່ 50-60 ພັນ ທຸກຄົນເອີຍ ບໍ່ໄຫວຊ່ວງນີ້. ຂໍປະຢັດກ່ອນທຸກຄົນ ຊ່ວງນີ້ນີ້ ຊິໃກ້ອັນນີ້ ຊິຂໍຍ່າງກ່ອນເນາະ ບໍ່ວ່າແຕ່ຊ່ວງນີ້ ປີນີ້ນີ້ແຫຼະທຸກຄົນເອີຍ ໄປໃສມາໃສນີ້ກໍໄດ້ຍ່າງ ເພາະວ່າເຈົ້າຂອງນີ້ບໍ່ກ້າເນາະ ຊິຊື້ນ້ຳມັນລົດ ແກ້ວໜຶ່ງ 40-50 ພັນ ບໍ່ກ້າເນາະ ຂີ່ຄາວດຽວກໍເບິດແລ້ວເດ້ນ້ຳມັນ. ກໍເລີຍມື້ນີ້ກໍມາຫາໜໍ່ໄມ້ເກັບຍອດບົນທຸກຄົນເນາະ ແຖວເຂດໜອງຄາ ຫຼືວ່າແຖວອັນນີ້ຫ້ວຍແຕ້ວເນາະ. ມີແຕ່ວ່າເຮົາໄປຕິດຕາມຮັບຊົມເບິ່ງນຳກັນທຸກຄົນເອີຍ ມື້ນີ້ຊິໝານຫຼືບໍ່ເນາະ. ຊ່ວງນີ້ກະບ່າວຊີກະຂໍປະຢັດກ່ອນ ຂໍປະຢັດແຫຼະ ບໍ່ມີເງິນໃສ່ນ້ຳມັນລົດທຸກຄົນເອີຍ. ເສດຖະກິດມັນເປັນແນວນີ້ເນາະ ທາງບ້ານເຮົາກະພິລຶກໂພດເນາະ. ເຂົາເຈົ້າຂາຍນ້ຳມັນແກ້ວໜຶ່ງ 50-60 ພັນກີບ ບໍ່ໄຫວ. ອາກາດກໍຮ້ອນໆ ທຸກຄົນເອີຍ. ຕອນນີ້ກໍເຮົາກໍອອກເດີນທາງກໍຮອດອັນນີ້ ຖຽງພໍ່ໃຫຍ່ບ້ານເນາະ. ເພິ່ນກໍຢູ່ນາປະຈຳນັ້ນແຫຼະ ນອນຖຽງນາ. ໂອ້ໂຫ ໂອ້ ຂະໜາດເນາະ ເພິ່ນປູກອັນນີ້ ກ້ວຍ ເຕັມສວນແລ້ວ ມີແຕ່ກ້ວຍນີ້. ປາໂທ້ ມີຄົນຢູ່ບໍ່ນໍນີ້? ປາໂທ້ ອາກາດຮ້ອນທຸກຄົນ ນ້ຳກິນກະເບິດແລ້ວ ເສັດ ຫາຕັກນ້ຳກິນກ່ອນ ບາດນີ້ ຫາຕັກນ້ຳສ້າງກິນກ່ອນ. ໂອ້ ແມ່ໃຫຍ່ເດ້ ເກັບຂີ້ຄວາຍ ເກັບຂີ້ຄວາຍທຸກຄົນເອີຍ ເຮັດຝຸ່ນແຖວທົ່ງນາ. ປາໂທ້ ນີ້ ໂອ້ ໃສ່ເປັນສອບເປັນສອບເລີຍ. ໂອ້ ເຮັດອີສັງອັນນີ້ຫະ? ປາໂທ້ ສະບັດພິລຶກພິໂລແທ້ ເກັບຂີ້ຄວາຍ. ໂອ້ ທຸກຄົນເອີຍ ເຫັນແຕ່ແມ່ໃຫຍ່ເນາະ ພໍ່ໃຫຍ່ບ້ານນີ້ບໍ່ຢູ່. ຫາເບີໃຫ້ດອກຂົມ ຮະ? ດອກບຣີ ອັນນີ້ຕັກນ້ຳກິນກ່ອນ ຕັກນ້ຳສ້າງກິນກ່ອນ ນ້ຳກິນພໍດີເບິດ ຍ່າງມາຕາມທາງ ນີ້ ບໍ່ໄຫວແລ້ວທຸກຄົນເອີຍ ບໍ່ທັນໄດ້ຮອດອັນນີ້ ຈຸດໝາຍ ບໍ່ທັນໄດ້ຮອດທົ່ງຍອດຫວາຍ ຍອດບົນຊ້ຳ ນ້ຳກິນກະເບິດກ່ອນເລີຍ. ນີ້ເດ້ນ້ຳສ້າງທຸກຄົນ ຕັກນ້ຳສ້າງກິນກ່ອນເນາະ ເດ້ ນ້ຳຢູ່ບໍ່ເບິ່ງ. ໂອ້ ບົກແລ້ວເດ້ ຕັກນ້ຳສ້າງກິນກ່ອນທຸກຄົນເອີຍ. ນ້ຳສ້າງ ນ້ຳສະອາດ. ໂອ້ ມີແຮງ ອາກາດຮ້ອນຈັ່ງຊີ້ນີ້ ຢາກກິນແຕ່ນ້ຳດຸນະ. ມາເອົາຢານີ້ຖືອັນນີ້ ເຄື່ອງຕຸກນ້ອຍອັນນີ້ນະ ຕຸກນ້ຳສະອາດນີ້ ເບິດ ບໍ່ທັນໄດ້ຮອດອັນນີ້ ບໍ່ທັນໄດ້ເກັບຜັກຍານາງຊ້ຳ ນ້ຳກິນເບິດກ່ອນ. ປາໂທ້ ທຸກຄົນ ເອີ ໂອ້ ຫັກອັນນີ້ ຫາໜໍ່ໄມ້ແຖວເຂດນີ້ກ່ອນທຸກຄົນນີ້ ເພາະວ່າແຖວນີ້ກໍເຂົາກຳລັງອັນນີ້ເນາະ ບຸກເບີກດິນໃໝ່ນີ້ ແມ່ນບໍ່? ເຂົາຈູດໃໝ່ໆນີ້ທຸກຄົນ. ເຂດນີ້ມັນ ອັນນີ້ເປັນປ່າ ອັນນີ້ເນາະ ມີແຕ່ກໍ່ໄຟປ່າທຸກຄົນ ນີ້ເຫັນບໍ່? ຄືພາບທາງຫຼັງນີ້ນະ ນີ້ ປາໂທ້ ທຸກຄົນເອີຍ ປາດ ປາດ ປາດ. ດຽວບ່າວຊີກະຊິໄດ້ອັນນີ້ ໄປຫາອັນນີ້ໜໍ່ໄມ້ກ່ອນເນາະ.